ການສະວອບຫຼຽນ USDT ໃຫ້ມັນເປັນ USDC ເນາະ. ສຳລັບສາຍເທຣດຄຣິບໂຕໜ້າຈະຮູ້ຈັກກັນດີເນາະ ສຳລັບ USDT ແລະກະ USDC ເນຍ. ແລ້ວມັນມີຂັ້ນຕອນໃນການສະວອບແນວໃດ ເສຍຄ່າທຳນຽມຫຼືບໍ່? ດຽວສາມາດເບິ່ງວິດີໂອນີ້ໄດ້ເລີຍ. ເຊຮາຍ ສະບາຍດີເນາະທຸກຄົນ, ຕອນນີ້ທຸກຄົນຢູ່ໃນຊ່ອງຂອງ DMN Page ເນາະ. ໃນມື້ນີ້ດຽວຊິມາສອນທຸກຄົນເນາະ ສະວອບຫຼຽນຈາກ USDT ມາເປັນ USDC ເນາະ. ສຳລັບສາຍຄຣິບໂຕອີ່ຫຍັງຊີ້ ເຂົາໜ້າຈະຮູ້ຈັກກັນດີເນາະ ແລ້ວກະເພື່ອເປັນແນວທາງໃຫ້ສຳລັບຄົນທີ່ບໍ່ໄດ້ຮູ້ເນາະ ບໍ່ໄດ້ຮູ້ ແລ້ວກະຍັງເຮັດບໍ່ເປັນເນາະ. ດຽວໃນວິດີໂອນີ້ຂ້ອຍຈະມາສອນສະວອບໃຫ້ເບິ່ງເນາະ. ໂອເຄ ວິທີການສະວອບເນາະທຸກຄົນເນາະ ໃຫ້ທຸກຄົນເຂົ້າມາທີ່ສາມຂີດນີ້ເດີ ໜ້າເມນູເນາະ ສາມຂີດ ແລ້ວກະໃຫ້ເຂົ້າມາທີ່ຄຳວ່າ Wallet ເນາະ Wallet ໂອເຄ ແລ້ວໃຫ້ເຮົາປ່ຽນຈາກ History ຢູ່ນີ້ເນາະ ມາເປັນ My Asset ເນາະ My Asset ແລ້ວກະບາດນີ້ເນຍ ນີ້ທຸກຄົນຈະເຫັນເນາະ ມັນຈະມີຫຼາຍໆຫຼຽນເນາະ. ເວລາເຮົາຊື້ຫຼຽນຕ່າງໆ ມັນກະຈະຂຶ້ນຢູ່ນີ້ເນາະ ແຕ່ໃນວິດີໂອນີ້ເຮົາຍັງບໍ່ທັນສອນເຖິງຂັ້ນນັ້ນເນາະ ເຮົາຈະສອນວິທີການສະວອບຫຼຽນກ່ອນເນາະ. ວິທີການສະວອບຫຼຽນກະຄືເນຍ ເຮົາສາມາດສະວອບເນາະ ນີ້ເຫັນບໍ່ ຈາກ USDT ມາເປັນ USDC ໄດ້ເນາະ. ຂັ້ນຕອນງ່າຍໆນີ້ທຸກຄົນ ນີ້ຂ້ອຍສະວອບໃຫ້ເບິ່ງ 10 ຫຼຽນເນາະ. ນີ້ ເຮົາກໍຈະມີ USDC ຢູ່ແລ້ວເນາະ 10 ຫຼຽນ ແລ້ວກໍຈະ USDT ເຮົາກໍຈະຫຼຸດລົງມາ 10 ຫຼຽນເນາະ ເຫັນບໍ່ເນາະ. ເຮົາຢາກສະວອບກັບກໍຄືເກົ່າເນາະ ກົດຕົວຫຼຽນຂອງເຮົາ ແລ້ວກໍກົດຄຳວ່າສະວອບເນາະ ແລ້ວກະເນຍ ເຮົາກໍໃສ່ຈຳນວນໄປເນາະ. ນີ້ງ່າຍໆ ຂັ້ນຕອນສະວອບເນາະ ສະວອບໄປສະວອບມາເພື່ອຫຍັງ? ສຳລັບສາຍເທຣດໜ້າຈະຮູ້ເນາະ ບາງຄົນຈະສະວອບຫຼຽນໄປສະເຕັກກິ້ງບໍ ສະວອບຫຼຽນໄປເກັບໄວ້ບໍ ອັນນີ້ກໍແລ້ວແຕ່ຈຸດປະສົງຂອງທຸກໆຄົນຢາກເຮັດເລີຍເນາະ ເລື່ອງຂອງການສະວອບ. ແລ້ວກະຕົວນີ້ແມ່ນການສະວອບຫຼຽນແມ່ນບໍ່ໄດ້ມີຄ່າທຳນຽມຫຍັງເດີເນາະ ເຮົາສາມາດສະວອບຫຼຽນໄດ້ເລື້ອຍໆເລີຍເນາະ ມັນຈະບໍ່ມີຄ່າທຳນຽມເນາະ. ນີ້ທຸກຄົນເນາະ ວິທີການສະວອບຫຼຽນກະງ່າຍໆ ພຽງແຕ່ເທົ່ານີ້ນີ້ແຫຼະເນາະ. ໃຜມີບັນຫາຫຍັງເພີ່ມເຕີມ ຢາກສອບຖາມຫຍັງເພີ່ມເຕີມ ກະຄອມເມັນມາໃຕ້ກ້ອງວິດີໂອນີ້ໄດ້ເນາະ ດຽວ EP ໜ້າ ດຽວຂ້ອຍມາເຮັດຄລິບຕອບໃຫ້ເນາະ. ສຳລັບຄົນທີ່ເຫັນວ່າວິດີໂອນີ້ມັນມີປະໂຫຍດເນາະ ຢ່າລືມກົດໄລ້ ກົດແຊ ແລ້ວກະກົດຕິດຕາມເອົາໄວ້ເນາະ ແລ້ວເຈີກັນໃໝ່ຄລິບວິດີໂອໜ້າ.